ບັນຫາທີ່ມັນປາກົດການຫຍໍ້ທໍ້ໃນປັດຈຸບັນນີ້ ມັນເນື່ອງມາຈາກວ່າເຮົາຍັງບໍ່ທັນປະຕິບັດກົດໝາຍຢ່າງເຂັ້ມງວດ. ມອບໝາຍວຽກງານໃຫ້ພະນັກງານທີ່ເປັນເສນາທິການໄປເຮັດນີ້ ຕົວຈິງແລ້ວແມ່ນເຂົາລະບໍ່ເຮັດຕາມທີ່ພວກເຮົາໄດ້ມອບໝາຍ. ມັນມີການລະເມີດ. ພັກລັດຖະບານລາວໄດ້ແນວທາງທີ່ສະຫຼາດສ່ອງໃສໃນການຫາເງິນມາສ້ອມແປງເສັ້ນທາງໃນຂອບເຂດທົ່ວປະເທດ ພາຍຫຼັງຕ້ອງປະເຊີນກັບສຽງຈົ່ມວ່າຈາກສັງຄົມ ເພາະເສັ້ນທາງເປ່ເພມາຫຼາຍທົດສະວັດ. ດ້ວຍວ່າໃນໄລຍະທີ່ຜ່ານມາ, ພັກລັດຖະບານລາວບໍ່ອາດສາມາດບັງຄັບໃຊ້ລະບຽບກົດໝາຍໃນການຄຸ້ມຄອງບັນດາລົດບັນທຸກໜັກ ທີ່ເປັນສາເຫດສຳຄັນໃນການເຮັດໃຫ້ເສັ້ນທາງເກີດການເປ່ເພ. ເຊິ່ງພາຍໃຕ້ຄວາມອ່ອນແອດ້ານບໍລິຫານຂອງພັກລັດຖະບານ ບວກກັບການເອື້ອປະໂຫຍດຕໍ່ພວກພ້ອງທີ່ເປັນກຸ່ມທຶນ, ພັກລັດຖະບານລາວຈຶ່ງລະເລີຍຕໍ່ການບັງຄັບໃຊ້ລະບຽບກົດໝາຍເພື່ອຮັກສາເສັ້ນທາງມາດົນນານ. ເປັນທີ່ຮູ້ກັນດີວ່າ ຫຼາຍທົດສະວັດທີ່ຜ່ານມາ, ເສັ້ນທາງຢູ່ ສປປ ລາວ ບໍ່ວ່າຈະເປັນເສັ້ນທາງຫຼັກ ຫຼື ເສັ້ນທາງລອງ, ບໍ່ວ່າຈະຢູ່ໃນເຂດຊົນນະບົດ ຫຼື ຢູ່ໃນໂຕເມືອງ, ປະຊາຊົນຄົນໃນສັງຄົມລາວ ລວມເຖິງບັນດາການນຳຂັ້ນສູງໃນພັກລັດຖະບານ ຕ່າງຮູ້ດີວ່າສະພາບເສັ້ນທາງໃນບ້ານເມືອງຂອງຕົນເກີດການເປ່ເພເພາະສາເຫດໃດ. ພາບລົດຂົນສົ່ງຊັບພະຍາກອນຢູ່ຕາມເສັ້ນທາງ ຄືຄຳຕອບສຳຄັນທີ່ພັກລັດຖະບານລາວບໍ່ອາດຄວບຄຸມ. ເຊິ່ງນີ້ເປັນຄຳຕອບທີ່ບໍ່ພຽງແຕ່ສະທ້ອນໃຫ້ເຫັນເຖິງຄວາມອ່ອນແອດ້ານບໍລິຫານຂອງພັກລັດຖະບານທີ່ບໍ່ອາດບັງຄັບໃຊ້ລະບຽບກົດໝາຍ, ຫາກແຕ່ຍັງສະທ້ອນໃຫ້ເຫັນເຖິງການເອື້ອຜົນປະໂຫຍດຕໍ່ນາຍທຶນທີ່ເປັນກຸ່ມແກ້ງເຄືອຂ່າຍຂອງຄົນໃນລະບອບການນຳເອງ. ດັ່ງທ່ານ ສີຄຳ ບຸນມີໄຊ ສະມາຊິກສະພາແຫ່ງຊາດ ກ່າວຢູ່ໃນສະພາໃນວັນທີ 11 ພະຈິກ ປີ 2025 ທີ່ຜ່ານມາ ໃນການລະເລີຍຕໍ່ການບັງຄັບໃຊ້ລະບຽບກົດໝາຍໃນຕອນໜຶ່ງວ່າ: ບັນຫາທີ່ມັນປາກົດການຫຍໍ້ທໍ້ໃນປັດຈຸບັນນີ້ ມັນເນື່ອງມາຈາກວ່າເຮົາຍັງບໍ່ທັນປະຕິບັດກົດໝາຍຢ່າງເຂັ້ມງວດ. ກົດໝາຍເຮົາຫຼາຍ, ເຮົາມີແຕ່ປັບປຸງກົດໝາຍ, ແຕ່ຜູ້ຄົນເຮົານີ້ ເຮົາຍັງບໍ່ທັນໄດ້ປັບປຸງຫຼາຍປານໃດ. ຍັງລັກສະນະຈຸຈຸຍານຍານຢູ່. ມອບໝາຍວຽກງານໃຫ້ພະນັກງານທີ່ເປັນເສນາທິການໄປເຮັດນີ້ ຕົວຈິງແລ້ວແມ່ນເຂົາລະບໍ່ເຮັດຕາມທີ່ພວກເຮົາໄດ້ມອບໝາຍ. ມັນມີການລະເມີດຈາກກົດໝາຍ. ອັນນີ້ທັດສະນະຂອງຂ້າພະເຈົ້າ ເຮັດແນວໃດກໍເຮັດ. ຖ້າວ່າພວກເຮົານີ້ຫາກບໍ່ເອົາໃຈໃສ່ ກໍຈະມີຄວາມຫຍຸ້ງຍາກຢູ່. ຕໍ່ກັບບັນຫາລົດບັນທຸກເກີນຂະໜາດທີ່ເປັນສາເຫດຂອງເສັ້ນທາງເປ່ເພຢູ່ ສປປ ລາວ ທີ່ຖືກເວົ້າເຖິງມາທຸກຍຸກທຸກສະໄໝ, ແຕ່ບໍ່ເຄີຍຖືກໃສ່ໃຈເພື່ອແກ້ໄຂໃຫ້ປາກົດຜົນ. ລ່າສຸດໃນກອງປະຊຸມສະພາທີ່ຖືກຈັດຂຶ້ນເພື່ອທົບທວນຜົນງານ 5 ປີຂອງພັກລັດຖະບານ ກ່ອນຈະໝົດວາລະໃນຕົ້ນປີ 2026 ໃນວັນທີ 11 ພະຈິກ ປີ 2025 ທີ່ຜ່ານມາ, ບັນດາສະມາຊິກສະພາແຫ່ງຊາດລາວຫຼາຍຄົນກໍໄດ້ລຸກຂຶ້ນສະເໜີບັນຫາ ເພື່ອໃຫ້ລະບອບການນຳພາໄດ້ພິຈາລະນາແກ້ໄຂບັນຫາທີ່ບໍ່ເຄີຍໄດ້ຮັບການຕອບສະໜອງອີກຄັ້ງ. ທ່ານນາງ ສວຍເພັດ ທອງສົມບັດ ສະມາຊິກສະພາແຫ່ງຊາດຈາກແຂວງຫົວພັນ ໄດ້ສະທ້ອນຄວາມຫຍຸ້ງຍາກຂອງເສັ້ນທາງທີ່ເກີດຈາກບັນດາລົດບັນທຸກໜັກໃນຕອນໜຶ່ງວ່າ: ບັນຫາເສັ້ນທາງຄົມມະນາຄົມ, ການຄຸ້ມຄອງລົດບັນທຸກໜັກບໍ່ເຂັ້ມງວດ, ເສັ້ນທາງເປ່ເພຫຼາຍ ແລະກະເປ່ເພໜັກໜ່ວງເນາະ, ເຊິ່ງເຮັດໃຫ້ການເດີນທາງຂອງຜູ້ໂດຍສານ, ການຂົນສົ່ງສິນຄ້າພົບຄວາມຫຍຸ້ງຍາກຫຼາຍ. ໄລຍະເສັ້ນທາງນີ້ບໍ່ຍາວປານໃດ, ແຕ່ວ່າການໃຊ້ເວລາເດີນທາງນີ້ເປັນຫຼາຍສິບຊົ່ວໂມງ ແລະກະຫຼາຍມື້ຈຶ່ງຮອດຈຸດໝາຍປາຍທາງເນາະ. ເທົ່າປັດຈຸບັນນີ້ ຖ້າວ່າຝົນຕົກລົງໜ້ອຍໜຶ່ງກະແມ່ນໄປບໍ່ໄດ້. ແລະຂ້າພະເຈົ້າກໍຂໍສະເໜີໃຫ້ລັດຖະບານຂໍຮີບຮ້ອນແກ້ໄຂຊ່ວຍ ເຮັດແນວໃດໃຫ້ເສັ້ນທາງຫັ້ນສາມາດໄປມາໄດ້ຢ່າງສະດວກ. ສ່ວນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍຕອບສະໜອງຕໍ່ບັນຫາດັ່ງກ່າວພຽງສັ້ນໆວ່າ: ໂອ້ ອັນນີ້ເປັນບັນຫາໃຫຍ່. ຂົງເຂດໂຍທາທິການຂົນສົ່ງນີ້ແມ່ນວ່າ ຖືວ່າຢາກໃຫ້ເອົາໃຈໃສ່ສຸດ ເປັນບັນຫາຄຸ້ມຄອງນ້ຳໜັກ. ຄັນເຮັດໂຕນີ້ບໍ່ດີ ເສັ້ນທາງສືບຕໍ່ເປ່ເພ. ສະນັ້ນຈະຂໍໃຫ້ເຂັ້ມງວດໂຕນີ້ນະ ທາງກະຊວງກ່ຽວຂ້ອງ. ຕໍ່ກັບບັນຫາເສັ້ນທາງທີ່ເພພັງເພາະລົດບັນທຸກໜັກ ທີ່ພັກລັດຖະບານລາວບໍ່ອາດສາມາດໃຊ້ລະບຽບກົດໝາຍຄວບຄຸມໄດ້, ໃນວັນທີ 13 ພະຈິກ ປີ 2025 ທີ່ຜ່ານມາ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຂຶ້ນລາຍງານເພື່ອຕອບສະໜອງຕໍ່ຄຳສະເໜີຂອງບັນດາສະມາຊິກສະພາແຫ່ງຊາດ ມີໃຈຄວາມສຳຄັນໃນຕອນໜຶ່ງວ່າ: ເພື່ອໃຫ້ມີເງິນມາສ້ອມແປງຟື້ນຟູເສັ້ນທາງ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການໃນວັນທີ 11 ພະຈິກ ປີ 2025 ທີ່ຜ່ານມາ ເພື່ອໃຫ້ພາກສ່ວນກ່ຽວຂ້ອງໃນແຕ່ລະທ້ອງຖິ່ນສາມາດເກັບເງິນຄ່າຜ່ານທາງ ຈາກບັນດາລົດບັນທຸກໜັກ, ໂດຍສະເພາະບັນດາລົດບັນທຸກຂົນແຮ່ທາດ ໃນອັດຕາ 1.5 ໂດລາສະຫະລັດຕໍ່ຕັນຕໍ່ຖ້ຽວ ທີ່ຂົນສົ່ງໃນໄລຍະທາງຫຼາຍກວ່າ 10 ກິໂລແມັດຂຶ້ນໄປ. ແຕ່ຖ້າຫາກມີການຂົນສົ່ງໃນໄລຍະທາງທີ່ບໍ່ເກີນ 10 ກິໂລແມັດ, ອັດຕາການເກັບເງິນຄ່າຜ່ານທາງແມ່ນໃຫ້ເກັບໃນອັດຕາທີ່ລົດລົງ ທີ່ສອງຝ່າຍສາມາດຕົກລົງກັນໄດ້. ສຳລັບມາດຕະການຄວບຄຸມນ້ຳໜັກ, ກະຊວງ ຍທຂ ໄດ້ອອກແຈ້ງການຂອງກະຊວງ ສະບັບເລກທີ 915/ຍທຂ ລົງວັນທີ 11 ພະຈິກ ໃຫ້ຈັດເກັບຄ່າຜ່ານທາງສຳລັບລົດບັນທຸກສິນຄ້າ, ໂດຍສະເພາະການຂົນສົ່ງແຮ່ ເພື່ອມາສ້ອມແປງ, ຟື້ນຟູ ແລະ ບູລະນະຮັກສາທາງຫຼວງ ຕາມເນື້ອໃນແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໂດຍມອບໃຫ້ທ້ອງຖິ່ນເປັນຜູ້ຈັດຕັ້ງປະຕິບັດ ແລະ ເບື້ອງຕົ້ນໃຫ້ເກັບ 1.5 ໂດລາສະຫະລັດຕໍ່ໂຕນ ຕໍ່ແຮ່ທາດຕໍ່ຖ້ຽວ ໄລຍະ 10 ກິໂລແມັດຂຶ້ນໄປ. ກໍລະນີຫາກຂົນສົ່ງຜ່ານເສັ້ນທາງຕ່ຳກວ່າ 10 ກິໂລແມັດ ແມ່ນໃຫ້ເກັບຫຼຸດອັດຕາທີ່ສອງຝ່າຍເອກະພາບກັນ. ສຳລັບງົບປະມານທີ່ເກັບໄດ້ແມ່ນມອບເປັນກອງທຶນທາງ ເພື່ອມາສ້ອມແປງຟື້ນຟູທາງຫຼວງ. ຕໍ່ກັບຄວາມເຄື່ອນໄຫວນີ້, ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບປະເດັນບັນຫາເສັ້ນທາງເປ່ເພເພາະລົດບັນທຸກໜັກ, ແຕ່ເພື່ອບໍ່ໃຫ້ກະທົບກັບການຂົນສົ່ງຊັບພະຍາກອນອອກນອກປະເທດ ແລະ ເພື່ອໃຫ້ມີເງິນມາສ້ອມແປງເສັ້ນທາງ, ທາງການລາວທີ່ນຳໂດຍກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການໃຫ້ແຕ່ລະທ້ອງຖິ່ນສາມາດເກັບເງິນຄ່າຜ່ານທາງຈາກບັນດາລົດບັນທຸກໜັກໄດ້ ຕາມເງື່ອນໄຂທີ່ທາງການລາວກຳນົດໃຫ້. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ຖ້າເຮັດໄດ້ຕາມທີ່ທ່ານລັດຖະມົນຕີເວົ້າ ກໍຄືຊິດີຂຶ້ນຢູ່, ແຕ່ຢ້ານພະນັກງານທີ່ປະຈຳຢູ່ບ່ອນກວດກາຊິສວຍໂອກາດສໍ້ລາດບັງຫຼວງຕື່ມອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕາຊ່າງລວຍເລະ, ສ້າງເງື່ອນໄຂເຕະບານເຂົ້າໂກອີກແລ້ວ, ຄັນແມ່ນເກັບໄດ້ເອົາໄປແປງທາງແທ້ກະດີ, ຢ້ານແຕ່ພາກັນຫອບເຂົ້າຖົງໂຕເອງຫຼາຍກວ່າ, ມັນເປັນຮູບການຊື່ໆ, ທີ່ແທ້ສັບຂາຫຼອກ, ພາລະຕົກເປັນຂອງປະຊາຊົນຄືເກົ່າຫັ້ນລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕາຊ່າງລາຍງານລົດຂົນແຮ່ມີນ້ຳໜັກ 20 ຕັນ, ແຕ່ແທ້ຈິງໜັກ 50 ຕັນ, 30 ຕັນທີ່ເຫຼືອເຂົ້າກະເປົາ, ລວຍແນ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສົມຄວນເກັບເພື່ອໃຫ້ໄດ້ເງິນງົບປະມານມາສ້ອມແປງເສັ້ນທາງແນ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແບບນີ້ມັນກໍເປັນໂອກາດດີໃຫ້ພະນັກງານທີ່ກ່ຽວຂ້ອງສວຍໂອກາດແລ້ວ, ລົດ 10 ຄັນ ເກັບເຂົ້າລັດສອງຄັນ, ແປດຄັນທີ່ເຫຼືອ ກຳມະການເຄິ່ງໜຶ່ງ ວັດເຄິ່ງໜຶ່ງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສ້າງເງື່ອນໄຂເກັບເງິນ, ເກັບກະບໍ່ຄຸ້ມ, ເງິນທີ່ໄດ້ມາສ້ອມແປງເສັ້ນທາງກະບໍ່ພໍດອກທ່ານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເສັ້ນທາງເປ່ເພເສຍຫາຍໃນໄລຍະຜ່ານມາ ກໍຄືໃນປັດຈຸບັນ ກໍຍ້ອນມາຈາກສາເຫດລົດບັນທຸກເກີນນ້ຳໜັກນີ້ແຫຼະ. ຖ້າຊິເກັບເງິນລົດບັນທຸກເກີນນ້ຳໜັກ ກໍຕ້ອງຄວບຄຸມໃຫ້ເຂັ້ມງວດເດັດຂາດແທ້ໆ, ຄັນຊັ້ນຊິເປັນຊ່ອງວ່າງໃຫ້ພວກເກັບເງິນນັ້ນຫາຜົນປະໂຫຍດເຂົ້າຖົງໂຕເອງຊື່ໆ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເກັບກໍຄືເກົ່າ, ຕ້ອງອອກຂໍ້ກຳນົດຈຳກັດນ້ຳໜັກໂລດ, ລົດບັນທຸກ 22 24 ລໍ້ ໃຫ້ບັນທຸກໄດ້ເທົ່າໃດຕັນ, ຖ້າເກີນນັ້ນແມ່ນຕ້ອງສັ່ງເອົາລົງ, ຖ້ານ້ຳໜັກເກີນແລ້ວ ເກັບເງິນກໍຄືເກົ່າ, ເງິນເຂົ້າຖົງບຸກຄົນທໍ່ນັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຊ່ອງວ່າງຂອງພະນັກງານທີ່ສວຍໂອກາດເກັບເງິນຄ່າຜ່ານທາງເຂົ້າກະເປົາໂຕເອງອີກແລ້ວ, 1.5 ໂດລາຕໍ່ຕັນ, ຫວານຈຽບ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຊ່ອງວ່າງໃຫ້ພະນັກງານເກັບເງິນເຂົ້າຖົງບຸກຄົນອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເກັບເງິນແລ້ວເອົາມາແປງທາງໄຄລະບໍ, ເກັບມາແລ້ວແບ່ງປັນກັນກິນ, ຢ່າເກັບເລີຍທ່ານເອີຍ, ອີ່ຕົນອາຊີບຫາເຊົ້າກິນຄ່ຳແດ່, ກິນນຳລົດ ນອນນຳລົດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແປງດີປານໃດກໍບໍ່ຢູ່ດອກ ຖ້າບໍ່ຈຳກັດນ້ຳໜັກນະ, ເບິ່ງລົດຈີນ ລົດຍາວປານງູເຫຼືອມ ໃສ່ຈົນບໍ່ມີບ່ອນໃສ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອັນທີ່ພາກລັດຈະເກັບເງິນກັບລົດບັນທຸກນັ້ນ ມັນແຮ່ງຈະເຮັດໃຫ້ເສັ້ນທາງເປ່ເພໜັກກວ່າເກົ່າ, ເພາະເຂົາບໍ່ຢ້ານເລື່ອງການເສຍເງິນ, ຍ້ອນມີເຈົ້າໜ້າທີ່ບາງກຸ່ມບໍ່ຊື່ສັດຕໍ່ລັດ, ອຳນວຍຄວາມສະດວກໃຫ້ແກ່ພວກກຸ່ມລົດບັນທຸກຢູ່ແລ້ວ. ດີແທ້ອອກກົດໝາຍ ບໍ່ຕ້ອງໃຫ້ລົດບັນທຸກເກີນນ້ຳໜັກເຂົ້າມາ, ບໍ່ໃຫ້ແລ່ນສັນຈອນເລີຍ ດີທີ່ສຸດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຮັດທຸກຢ່າງ ຂໍແຕ່ໄດ້ເງິນ, ບໍ່ສົນວ່າເສດຖະກິດຂອງປະເທດຈະເປັນແນວໃດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອອກກົດໝາຍບັງຄັບຫ້າມນ້ຳໜັກເກີນ, ຖ້າຫາກຍັງຝ່າຝືນ ກໍປັບໃໝຕາມນ້ຳໜັກໄປເລີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຖິງຈະເກັບເງິນ ເສັ້ນທາງກໍເປ່ເພເໝືອນເດີມ. ສຳຄັນແມ່ນກະຊວງໂຍທາທິການ ແລະ ຂົນສົ່ງ ຕ້ອງອອກນິຕິກຳ ບໍ່ອະນຸຍາດໃຫ້ລົດໃຫຍ່ຍາວເຂົ້າມາລາວ ທາງຈຶ່ງບໍ່ເພ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ດີແທ້ ຄວນວາງມາດຕະການໃຫ້ບໍລິສັດທີ່ຂຸດຄົ້ນແຮ່ປະເພດຕ່າງໆ ມາສ້າງໂຮງງານປຸງແຕ່ງສຳເລັດຮູບຢູ່ໃນຂອບເຂດທີ່ຂຸດຄົ້ນເລີຍ ເສັ້ນທາງຈຶ່ງບໍ່ເພ. ໂອ້ ອັນນີ້ເປັນບັນຫາໃຫຍ່ ຂົງເຂດໂຍທາທິການຂົນສົ່ງນີ້ແມ່ນວ່າ ຖືວ່າຢາກໃຫ້ເອົາໃຈໃສ່ສຸດ ເປັນບັນຫາຄຸ້ມຄອງນ້ຳໜັກ. ຄັນເຮັດໂຕນີ້ບໍ່ດີ ເສັ້ນທາງສືບຕໍ່ເປ່ເພນະ. ສະນັ້ນຈະຂໍໃຫ້ເຂັ້ມງວດໂຕນີ້ນະ. ບັນຫາທີ່ມັນປາກົດການຫຍໍ້ທໍ້ໃນປັດຈຸບັນນີ້ ມັນເນື່ອງມາຈາກວ່າເຮົາຍັງບໍ່ທັນປະຕິບັດກົດໝາຍຢ່າງເຂັ້ມງວດ. ກົດໝາຍເຮົາຫຼາຍ ເຮົາມີແຕ່ປັບປຸງກົດໝາຍ ແຕ່ຜູ້ຄົນເຮົານີ້ ເຮົາຍັງບໍ່ທັນໄດ້ປັບປຸງຫຼາຍປານໃດ ຍັງລັກສະນະຈຸຈຸຍານໆຢູ່. ມອບໝາຍວຽກງານໃຫ້ພະນັກງານທີ່ເປັນເສນາທິການໄປເຮັດນີ້ ຕົວຈິງແລ້ວແມ່ນເຂົາລະບໍ່ເຮັດຕາມທີ່ພວກເຮົາໄດ້ມອບໝາຍ ມັນມີການລະເມີດຈາກກົດໝາຍ. ອັນນີ້ທັດສະນະຂອງຂ້າພະເຈົ້າ ເຮັດແນວໃດກໍເຮັດ ຖ້າວ່າພວກເຮົານີ້ຫາກບໍ່ເອົາໃຈໃສ່ ກໍຈະມີຄວາມຫຍຸ້ງຍາກຢູ່.